ສະບາຍດີເຊັ່ນເຄີຍ ພົບກັບຊ່ອງບ່າວໂປ Channel. ສະບາຍດີຕອນເຢັນພີ່ນ້ອງ. ຜົນງານທີ່ເຮົາເກັບໄດ້ໃນມື້ນີ້ ຊິໃຫ້ທຸກຄົນເບິ່ງນີ້ ສີ່ຄົນເກັບໄດ້ແຕ່ສີ່ສອບພີ່ນ້ອງ ຫ້າສອບນີ້. ນີ້ພີ່ນ້ອງ ປະມານຫ້າສອບນີ້ແຫຼະ ນີ້ ເກັບບໍ່ໄຫວພີ່ນ້ອງ. ນີ້ ເບິ່ງວິວຕອນແລງພີ່ນ້ອງ. ອາກາດກໍເຢັນສະບາຍ. ຕິດແຕ່ຝົນຕົກນີ້ແຫຼະພີ່ນ້ອງ ຫວ່າງໜຶ່ງກໍຕົກ. ຄັນຝົນບໍ່ຕົກອາດຊິໄດ້ຢູ່ປະມານຫົກສອບນີ້. ນີ້ຫຼານສາວເຮົາໄດ້ສອງສອບມື້ນີ້. 80 ໂລ ເອົາມາໃສ່ພາງໝູ່. ຄັນຂາຍຕອນນີ້ລາຄາມັນລົງ ຊິໄດ້ຢູ່ປະມານ 3 ລ້ານປາຍນີ້ແຫຼະພີ່ນ້ອງ. ປະມານ 3 ລ້ານກີບນີ້ແຫຼະ. ນັ້ນ ກູລະພໍໄອ້ເກ ນັ້ນເອີຍ ນັ້ນ. ຕອນນີ້ກໍ 4 ໂມງແລງພີ່ນ້ອງ. ຊິກຽມແບກສອບແລ້ວ ລົດພຸ້ນຢູ່ພຸ້ນພີ່ນ້ອງ. ແຕ່ນີ້ຂ້າມອີກທົ່ງນາ ທົ່ງນານີ້ ຍ່າງທາງນີ້ ຍ່າງອ້ອມທົ່ງນາ ແລ້ວກໍຂ້າມແມ່ນ້ຳຢູ່ຫັ້ນ ຈຶ່ງຮອດລົດ. ລົດມາບໍ່ຮອດພີ້ພີ່ນ້ອງ ທຸລະກັນດານ ບໍ່ມີທາງ ບໍ່ມີທາງໄປ ມີແຕ່ທາງຍ່າງພີ່ນ້ອງ. ນີ້ ຍັງເກັບບໍ່ໝົດພີ່ນ້ອງ. ນີ້ ເສຍດາຍແຕ່ກາເຟນີ້ແຫຼະ. ຝົນຮຳ ຫຼົ່ນທຸກຕົ້ນ ບໍ່ເກັບກໍເສຍດາຍ ເພາະຜົນງານໝົດປີກໍເຮັດແຕ່ກາເຟພີ່ນ້ອງ. ເຮັດໝົດປີເກັບໄດ້ແຕ່ເທື່ອດຽວ. ນີ້ແຫຼະອາຊີບຊາວສວນພີ່ນ້ອງເອີຍ. ຕອນນີ້ກໍຊິຂໍຈົບພຽງເທົ່ານີ້ ຂໍຈົບຄລິບພຽງເທົ່ານີ້ແຫຼະພີ່ນ້ອງ. ແລະເບິ່ງຄລິບຕໍ່ໄປ. ຂໍຂອບໃຈ ແລະກະສະບາຍດີ.